ສຳເລັດກອງປະຊຸມໃຫຍ່ຄັ້ງທີ 5 ຄະນະພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 5 ຜູ້ແທນຄະນະພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດຂຶ້ນວັນທີ 30 ມິຖຸນາ 2025 ທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມລາວ-ຍີ່ປຸ່ນ ໂດຍເປັນປະທານຂອງສະຫາຍ ສົມພອນ ສອນດາລາ ເລຂາຄະນະພັກຮາກຖານ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ວິລະສັກ ນາມມຸນຕີ ກຳມະການປະຈຳພັກ, ປະທານຄະນະກວດກາພັກລັດນະຄອນຫຼວງວຽງຈັນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ສະຫາຍ ສົມພອນ ສອນດາລາ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ໂດຍຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງໃນການປະຕິບັດວຽກງານຜ່ານມາ, ເຊິ່ງໃນ 5 ປີຜ່ານມາ, ຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາ ໄດ້ເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຕົນ, ນຳພາຊີ້ນຳການເຄື່ອນໄຫວວຽກງານແຕ່ລະດ້ານ ໃຫ້ມີຜົນສຳເລັດເປັນກ້າວໆມາ, ເປັນຕົ້ນ ວຽກງານວິຊາສະເພາະ ໄດ້ເອົາໃຈໃສ່ພັດທະນາດ້ານການສຶກສາທຸກລະດັບ ທັງພາກລັດ ແລະ ເອກະຊົນໃນນະຄອນຫຼວງວຽງຈັນ, ເຮັດໃຫ້ສາມາດຍົກລະດັບຄຸນນະພາບການຮຽນການສອນໃຫ້ມີທ່າດີຂຶ້ນເທື່ອລະກ້າວ, ສາມາດຮັກສາມາດຕະຖານເປັນສູນກາງຂອງການສຶກສາວິທະຍາສາດ ແລະ ເຕັກໂນໂລຊີໄວ້ໄດ້, ເຊິ່ງສະແດງອອກໃນການສອບເສັງນັກຮຽນເກັ່ງລະດັບຊາດ ແລະ ນັກຮຽນສອບເສັງຈົບຊັ້ນມັດທະຍົມ ສາມາດຍາດໄດ້ອັນດັບທີ 1 ໃນທົ່ວປະເທດໃນທຸກໆປີ. ລວມທັງດ້ານພື້ນຖານໂຄງລ່າງ, ວັດຖຸເຕັກນິກ, ອຸປະກອນຕ່າງໆ ຮັບໃຊ້ໃຫ້ວຽກງານການສຶກສາໄດ້ຮັບການພັດທະນາ ແລະ ຕອບສະໜອງຕາມຄວາມຮຽກຮ້ອງຕ້ອງການໄດ້ດີຂຶ້ນຕາມລຳດັບ. ປັດຈຸບັນ, ທົ່ວນະຄອນຫຼວງວຽງຈັນມີໂຮງຮຽນຊັ້ນປະຖົມ 542 ແຫ່ງ, ທຽບໃສ່ປີ 2020 ເພີ່ມຂຶ້ນ 10 ແຫ່ງ, ມີນັກຮຽນ 82,301 ຄົນ, ເພີ່ມຂຶ້ນ 2.76 ສ່ວນຮ້ອຍ. ສ່ວນຊັ້ນມັດທະຍົມຕອນຕົ້ນ ມີໂຮງຮຽນ 94 ແຫ່ງ, ເພີ່ມຂຶ້ນ 13 ແຫ່ງ. ໃນນີ້ພາກລັດມີ 44 ແຫ່ງ, ມີນັກຮຽນ 57,160 ຄົນ, ພາກເອກະຊົນມີ 50 ແຫ່ງ, ມີນັກຮຽນ 17,940 ຄົນ. ໂຮງຮຽນຊັ້ນມັດທະຍົມສົມບູນ ແລະ ຕອນປາຍ ມີຈຳນວນ 111 ແຫ່ງ, ເພີ່ມຂຶ້ນ 13 ແຫ່ງ, ໃນນີ້ພາກລັດ 63 ແຫ່ງ, ມີນັກຮຽນ 30,383 ຄົນ ແລະ ພາກເອກະຊົນມີ 48 ແຫ່ງ, ມີນັກຮຽນ 6,870 ຄົນ. ນອກນີ້ກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດສະຫຼຸບຜົນງານ ແລະ ແຜນພັດທະນາວຽກງານການສຶກສາ 5 ປີຕໍ່ໜ້າ 2026 ຫາ 2029, ຮັບຟັງການປະກອບຄຳຄິດຄຳເຫັນກ່ຽວກັບການສ້າງນັກຮຽນເກັ່ງລະດັບຊາດຂອງໂຮງຮຽນ ມສ ວຽງຈັນ, ຜ່ານບົດສຳຫຼວດນຳພາລວມຂອງຄະນະພັກຊຸດເກົ່າ. ຈາກນັ້ນກໍໄດ້ດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ເຊິ່ງມີຜູ້ລົງສະໝັກທັງໝົດ 11 ສະຫາຍ, ເລືອກເອົາເກົ້າສະຫາຍ. ຜ່ານການດຳເນີນການປ່ອນບັດຄັດເລືອກກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນເລືອກເອົາສະຫາຍນາງ ລີປາເອຍ ລີບົວປ້າວ ເປັນເລຂາຄະນະພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຊຸດໃໝ່, ສະຫາຍ ຄັນໄຊ ແສງສຸນີ ເປັນຮອງເລຂາ ທັງເປັນປະທານກວດກາພັກ, ສະຫາຍ ລຳພັນ ອຸ່ນມະໂນ ແລະ ສະຫາຍ ສີສຸນທອນ ດຳລົງ ເປັນຮອງປະທານກວດກາພັກ ແລະ ຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງສອງສະຫາຍ ໄປເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ. ໂອກາດດຽວກັນນີ້, ສະຫາຍ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳແກ່ຄະນະພັກຊຸດໃໝ່ ເພື່ອແນໃສ່ສືບຕໍ່ນຳພາຊີ້ນຳການປະຕິບັດວຽກງານໃນຂົງເຂດການສຶກສາໃນຕໍ່ໜ້າໃຫ້ມີຜົນສຳເລັດຕື່ມອີກ.